ສະບາຍດີ, ຂ້ານ້ອຍຊື່ ສອນນະວົງ ຄຳມິດຕະພູ, ປັດຈຸບັນນີ້ອາຍຸໄດ້ 16 ປີ. ປັດຈຸບັນສຶກສາຢູ່ທີ່ໂຮງຮຽນ ມສ ສົງຫຼວງພະບາງ. ບວດເພື່ອຕໍ່ອາຍຸຂອງສາສະໜາ, ອີກທາງໜຶ່ງກະເພື່ອຕອບແທນບຸນຄຸນພໍ່ແມ່ ແລະກະເມືອງຫຼວງພະບາງເປັນເມືອງມໍລະດົກໂລກ, ເຮົາກະຢາກເປັນລູກຫຼານຜູ້ໜຶ່ງທີ່ຈະວ່າມາສືບທອດວັດທະນະທຳອັນດີງາມຕັ້ງແຕ່ສະໄໝດຶກດຳບັນຈົນຮອດປັດຈຸບັນ. Vinassantu, mā te bhavatvantarāyo, sīlisāni ca vuḍḍhāpacāyino, cattāranti āyu vaṇṇo sukhaṃ balaṃ. ການທ່ຽວບິນທະບາດບໍ່ແມ່ນວ່າເຮົາໄປຊອກເອົາອາຫານມາສັນແຕ່ຢ່າງດຽວ, ບໍ່ແມ່ນ. ອອກຕົນຍາດໂຍມບາງຄົນເຂົ້າໃຈວ່າໃສ່ບາດແລ້ວປາດຖະໜາເອົາອັນນັ້ນ ປາດຖະໜາເອົາອັນນີ້, ມັນບໍ່ແມ່ນ. ແຕ່ໃຊ່ວ່າອອກຕົນຍາດໂຍມນັ້ນ ຜູ້ທັນກໍມີ ຜູ້ບໍ່ທັນກໍມີ, ຜູ້ມີລູກອ່ອນ ຜູ້ເຖົ້າຜູ້ແກ່ ມາໃສ່ບາດຢູ່ກັບວັດກັບວາບໍ່ໄດ້ ກໍອາໄສພະສົງນີ້ທ່ຽວໄປສູ່ກັບບ່ອນຫັ້ນ ຢູ່ກັບໜ້າບ້ານ ຖ້າເພິ່ນໄດ້ໃຊ້ໄດ້ກິນໄດ້ທານ ພະສົງກໍໄດ້ບໍລິຫານກາຍໄປພ້ອມ ໄດ້ເຫັນສະພາບຂອງສັງຄົມ ອອກຕົນຍາດໂຍມບ້ານເມືອງນັ້ນວ່າມີຄວາມຫຍຸ້ງຍາກຈຸດໃດ ອັນໃດມັນບໍ່ດີ ອັນໃດຄວນແກ້ໄຂຫັ້ນນະ. ໄດ້ໃຫ້ລາໃຫ້ພອນກັນໄປນຳ. ສະນັ້ນຕ້ອງໃຊ້ດ້ວຍສັດທາເຈດຕະນາແທ້ໆ. ອາຫານການກິນ ວັດຖຸຫຍັງຕ່າງໆທີ່ເຮົາມາປ້ອນໃສ່ບາດຂອງພະສົງ ຕ້ອງເປັນຂອງບໍລິສຸດ ໄດ້ມາດ້ວຍເຫື່ອດ້ວຍແຮງ ດ້ວຍສະຕິປັນຍາຂອງເຮົາແທ້ໆ. ຮອດ 7 ໂມງເຄິ່ງກໍຈະໄດ້ຕຽມຕົວເພື່ອວ່າໄປຮຽນໜັງສື ກໍຄືໂຮງຮຽນສີພຸດທະບາດ ເຊິ່ງຢູ່ທີ່ຕີນພູສີ. ຫາກແຟນໃດທີ່ວ່າມີໜ້າທີ່ຮັບຜິດຊອບ ຮັບເພນຈາກແມ່ອອກ ກະຈະໄດ້ຄຸມຜ້າເປັນລະບຽບຮຽບຮ້ອຍ ນັ່ງຖ້າເພື່ອວ່າອອກຕົນຍາດໂຍມເພິ່ນຈະໄດ້ມາສົ່ງອາຫານການກິນ ແລ້ວກະຈະມີການຢາດນ້ຳໃຫ້ພອນຕາມແຕ່ປະສົງຂອງໃຜລາວເນາະ. Pacāyino cattāro dhammā vaḍḍhanti āyu vaṇṇo sukhaṃ balaṃ. ຢາດນ້ຳແລ້ວ. Sabbe lokamhi ye sattā jīvantā harahi dukkhamanuññaṃ bhojanaṃ sabbe labhantu mama cetasāti. ທາງສາສະໜາລາວເຮົາມັນກໍນັບຖືແຕ່ອັນໃສ່ບາດຢາດນ້ຳ ໄປວັດໄປວາ ຍາມເຂົ້າພັນສາມາ ເຮົາກໍໄປຮັກສາສິນ. ມັນບໍ່ແມ່ນຂອງຫຼິ້ນໃສ່ບາດນະ ເພິ່ນໃສ່ບາດ ເພິ່ນບໍ່ໃຫ້ໄປສູນບາດອັນພະກໍ ມັນຜິດວິໄນເພິ່ນ. ອັນບໍ່ດີກໍບໍ່ໃສ່ໄດ້ໃສ່ບາດນະ ເພາະວ່າໄປໃສ່ບາດເພິ່ນແລ້ວເພິ່ນກໍເອົາໄປສັນໂລດ. ໃສ່ບາດແລ້ວເຮົາມາຢາດນ້ຳ ແລ້ວຊ່ວຍໃຫ້ໄປຫາພີ່ຫານ້ອງພໍ່ແມ່ທີ່ຕາຍໄປແລ້ວ ເຈົ້າດິນຖິ່ນຖານ ເຈົ້າກຳນາຍເວນ. ຜູ້ເຮົາເຮັດນີ້ນະ ເຮັດບຸນນີ້ໄດ້ເກົ້າສ່ວນ ຜູ້ເຮົາອັນນ່າ ຊ່ວຍໄປໃຫ້ກໍໄດ້ແຕ່ສ່ວນດຽວ. ເຮົາທານແນວໃດເຮົາກໍໄດ້ແນວນັ້ນ. ເຈົ້າທານຂອງບູດຂອງເນົ່າ ເຈົ້າກໍໄດ້ຂອງບູດຂອງເນົ່ານັ້ນກິນ. ວັດນັ້ນເປັນບ່ອນສັ່ງສອນໃຫ້ຄົນດີ ໃຫ້ມີຈິດໃຈອັນເຜື່ອແຜ່ເມດຕາກັນ ເທົ່ານີ້. ສິ່ງທີ່ທ້າທາຍທີ່ສຸດໃນການເຂົ້າມາບວດ ກໍຄືການເອົາຊະນະໃຈຕົວເອງ. ເຮົາຈະຕ້ອງຈາກຄອບຄົວມາ ເພື່ອວ່າມາຢູ່ກັບຫຼາຍໆຄົນ. ມັນຈະມີຂໍ້ຫ້າມຫຼາຍຢ່າງ, ຕົວຢ່າງເຊັ່ນ ເຮົາເຄີຍຂ້າສັດຕັດຊີວິດ, ເຮົາເຄີຍສັນ ຫຼືວ່າເຄີຍກິນເຂົ້າແລງ ແຕ່ກັບເຂົ້າມາວັດແລ້ວ, ຊຶ່ງນີ້ເປັນຂໍ້ຫ້າມ. ມີນັກທ່ອງທ່ຽວບາງກຸ່ມທີ່ວ່າໃຫ້ຄວາມສົນໃຈກ່ຽວກັບສາສະໜາພຸດ, ແຕ່ນັ້ນກໍເປັນຜົນດີທີ່ວ່າເຮັດໃຫ້ພະສົງສາມະເນນເຮົາໄດ້ຝຶກພາສາ ແລະກະໄດ້ແບ່ງປັນຄວາມຮູ້ກັບນັກທ່ອງທ່ຽວທີ່ຢາກຮູ້ກ່ຽວກັບສາສະໜາພຸດ. I knew when I came to Southeast Asia, really important for me was try to be respectful according to the way to get dressed. So they told me to cover shoulders and knees. And I discovered that is something very important to do at the temple. Give alms in the morning. It's an important practice for novices and monks. It's a kind of silent walking meditation. It's not really a touristic attraction, even if it has become a little bit. Would I be happy if someone flashed me early morning when I'm trying to collect food that I will eat during my day? Sometimes it's better to sacrifice a picture and enjoy the moment. And if you are able to do it, you can feel really enriched by this experience. You can be Buddhist even being a Christian. So I like this very open-minded vision and the fact that everybody is welcome to join. ຕົວຂ້ານ້ອຍເອງຄິດວ່າ ສຳລັບນັກທ່ອງທ່ຽວບາງກຸ່ມທີ່ວ່ານຸ່ງສົ້ງຍ່າງເບິ່ງໂດຍທີ່ວ່າບໍ່ກາບບໍ່ໄຫວ້ ໃນສະຖານທີ່ສັກສິດບໍ ສະຖານທີ່ທີ່ວ່າພວກເຮົານົບໄຫວ້ກັນທຸກມື້ ແລ້ວກໍມີບາງກຸ່ມທີ່ວ່າຢາກຖ່າຍຮູບນຳອ້າຍຈົວ ແຕ່ວ່າສຳຜັດບໍ່ຮູ້ວ່າສາມະເນນ ຫຼືວ່າອ້າຍຈົວຖືກັບແມ່ອອກບໍ່ໄດ້ ແຕ່ວ່າຄິດໃນທາງທີ່ດີກະ ເຂົາເຈົ້າຍັງຮູ້ເທົ່າບໍ່ເຖິງການ ມັນກະເປັນໜ້າທີ່ຂອງເຮົາ ສາສະໜາພຸດນຳກັນ ທີ່ຈະເຜີຍແຜ່ໃຫ້ຄົນຕ່າງປະເທດໄດ້ຮູ້ເຖິງຮີດຄອງປະເພນີອັນດີງາມ ທີ່ສືບທອດຕໍ່ກັນມາຕັ້ງແຕ່ສະໄໝດຶກດຳບັນ.